ສະບາຍດີ, ມາພົບກັບຊ່ອງຄຣິບໂຕເອີນ. ມື້ນີ້ແອັດຈະພາທຸກຄົນມາສອນວິທີການດາວໂຫຼດແອັບ ທຣັສວໍເລັດ ເນາະ ເພື່ອເປັນການເກັບຫຼຽນຄຣິບໂຕເຄີເຣັນຊີ ຫຼືວ່າຫຼຽນຕ່າງໆທີ່ເຮົາມີ. ເພາະວ່າກະເປົາທຣັສວໍເລັດເນາະ ກໍສາມາດເກັບໄດ້ຫຼາຍຫຼຽນສົມຄວນເນາະທຸກຄົນເນາະ ແລະ ມີຄວາມປອດໄພສູງສົມຄວນເນາະ, ໂດຍສະເພາະທີ່ຫຼຽນທີ່ເຮົາຕ້ອງການຈະເກັບເນາະ ກໍຄືຫຼຽນເຜິ້ງເນາະ ຫຼືວ່າເຈມທຣັສເນາະທຸກຄົນເນາະ. ເຊິ່ງການດາວໂຫຼດແນວໃດເນາະ ໃຫ້ທຸກຄົນຕິດຕາມຄລິບນີ້ໄວ້ແຕ່ຕົ້ນຈົນຈົບເລີຍເນາະ. ອາດຈະມີການດາວໂຫຼດ ມີການຕິດຕັ້ງເຂົ້າແອັບແນວໃດເນາະ ມີການເພີ່ມຫຼຽນທີ່ເຮົາຕ້ອງການເພີ່ມຈັ່ງໃດເນາະ ໃຫ້ເພື່ອນໆຕິດຕາມໄດ້ເລີຍເນາະທຸກຄົນ. ໃຫ້ທຸກຄົນເປີດແອັບຂອງຕົວເອງຂຶ້ນມາເນາະ ກໍຄືແອັບ Play Store ເນາະ. ຖ້າວ່າເປັນໃນລະບົບ iOS ຫຼືວ່າ iPhone ເນາະ ແມ່ນເປີດແອັບ App Store ເນາະ. ຖ້າວ່າໃນລະບົບ Android ແມ່ນເປີດ Play Store ເລີຍເນາະທຸກຄົນເນາະ. ເມື່ອເປີດແອັບ Play Store ຂຶ້ນມາແລ້ວ ໃຫ້ທຸກຄົນກົດຄົ້ນຫາທາງດ້ານລຸ່ມນີ້ເລີຍເນາະ. ພິມຄຳວ່າ ທຣັສວໍເລັດ ເນາະທຸກຄົນເນາະ. ສະກົດໄປດ້ວຍ TRUST ເນາະທຸກຄົນເນາະ. ຖ້າວ່າມັນຂຶ້ນມາແບບນີ້ ໃຫ້ທຸກຄົນກົດໃສ່ໄດ້ເລີຍເນາະ ທຣັສວໍເລັດເນາະ. ໃນທີ່ນີ້ເນາະ ເຮົາຈະກົດຕິດຕັ້ງແອັບລົງເຄື່ອງເຮົາກ່ອນເນາະ ກໍຄືມີປຸ່ມຕິດຕັ້ງ ເຮົາກໍກົດຕິດຕັ້ງດ້ານຂວານີ້ເລີຍເນາະ. ລໍຈົນກວ່າແອັບຂອງເຮົາໄດ້ທຳການດາວໂຫຼດລົງເຄື່ອງແລ້ວ ເຮົາຈຶ່ງສາມາດເປີດແອັບໄດ້ເນາະ. ໂອເຄເນາະ ຫຼັງຈາກທີ່ເຮົາໂຫຼດສຳເລັດຮຽບຮ້ອຍແລ້ວເນາະ ໃຫ້ທຸກຄົນກົດເປີດແອັບຂຶ້ນມາເລີຍເນາະ. ຕອນນີ້ເນາະ ເຮົາຕ້ອງການທີ່ຈະເຂົ້າລະບົບ ຫຼືວ່າເຂົ້າແອັບເນາະ ເພື່ອເປັນການເຂົ້າສູ່ລະບົບ ຫຼືວ່າລົງທະບຽນໃນການໃຊ້ງານຂອງແອັບ ທຣັສວໍເລັດ ເນາະ. ເຮົາຈະກົດທີ່ Get Started ເລີຍເນາະທຸກຄົນເນາະ. ໃນທີ່ນີ້ເນາະ ມັນຈະມີສອງຄຳສັ່ງໃຫ້ເຮົາເລືອກເນາະທຸກຄົນເນາະ ກໍຄືມີຄຳສັ່ງທຳອິດກໍຄື Create New Wallet ກໍຄືເປັນການສ້າງກະເປົາໃໝ່ເນາະທຸກຄົນ. ຖ້າວ່າທາງລຸ່ມແມ່ນ Add Existing Wallet ສະແດງວ່າເຮົາມີກະເປົາເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເນາະ ເຮົາຈະມີວາລີ 12 ໂຕເປັນທີ່ຮຽບຮ້ອຍແລ້ວເນາະ ແລະກະໃນກະເປົາເກົ່າເຮົາມີຫຼຽນເນາະ ເຮົາຈຶ່ງສາມາດເຂົ້າມາທີ່ໂຕທາງລຸ່ມໄດ້ເນາະ. ຄືຕອນນີ້ເນາະ ສຳລັບເພື່ອນໆຄົນໃໝ່ທີ່ເຂົ້າມາໂຫຼດແອັບມາໃໝ່ເນາະ ໃຫ້ທຸກຄົນກົດມາທີ່ສ້າງກະເປົາໃໝ່ເລີຍເນາະ ກົດສ້າງກະເປົາໃໝ່ເລີຍເນາະ. ໃນທີ່ນີ້ເນາະ ແອັດຈະນຳວິທີການສ້າງ ກໍຄືກົດມາທີ່ທາງເທິງສຸດເນາະ ກໍຄື Secret Phrase ເນາະທຸກຄົນເນາະ ກົດດ້ານເທິງເລີຍເນາະ ຕົວນີ້ເນາະ. ຈະມີການແບັກອັບໄວ້ເນາະ ແບບ manually ຫຼືວ່າແບັກອັບຜ່ານ Google Drive ກໍໄດ້ເນາະທຸກຄົນເນາະ. ໂອເຄ ເຮົາຈະມາແບັກອັບແບບທາງເທິງເລີຍເນາະທຸກຄົນເນາະ ແບັກອັບແບບດ້ວຍຕົວເອງເລີຍເນາະ. ໃນທີ່ນີ້ເນາະ ແອັບຈະທຳການໃຫ້ເຮົາຕິກເນາະ ຕິກຕາມຄຳສັ່ງທີ່ເພິ່ນຂຽນຂຶ້ນມາເນາະທຸກຄົນເນາະ ໃຫ້ຄົນຕິກເລີຍເນາະ ຕິກສາມຄຳສັ່ງນີ້ເລີຍເນາະ. ຫຼັງຈາກນັ້ນກົດ Continue ບາດໜຶ່ງເນາະ. ມັນຈະມີວາລີ 12 ໂຕຕົວນີ້ເນາະທຸກຄົນເນາະ ມີເລກ 1 ຮອດເລກ 12 ເນາະ. ຕົວນີ້ສຳຄັນທີ່ສຸດເນາະທຸກຄົນເນາະ ສຳຄັນ ແລະເປັນວາລີຕົວນີ້ຫ້າມໃຫ້ທຸກຄົນບອກໃຜເດັດຂາດເນາະ ຕ້ອງເປັນຄວາມລັບເນາະ ເພາະວ່າໃນກະເປົາຂອງເຮົາເນາະ ຖ້າວ່າຄົນອື່ນເນາະ ນອກຈາກເຮົາຮູ້ ເຂົາສາມາດໂອນຫຼຽນຂອງເຮົາອອກຈາກກະເປົາຂອງເຮົາໄດ້ເນາະ ຖ້າວ່າເຮົາມີຫຼຽນຫຼາຍ. ຕົວນີ້ສຳຄັນທີ່ສຸດຄືເຮົາຕ້ອງຈົດໄວ້ເນາະ ຫ້າມເຮັດເສຍເດັດຂາດເນາະ ຫຼືວ່າມີໂທລະສັບອີກເຄື່ອງໜຶ່ງ ເຮົາຈຶ່ງຖ່າຍໄວ້ເນາະທຸກຄົນເນາະ. ເອົາໂທລະສັບເຄື່ອງໜຶ່ງຖ່າຍໄວ້ກໍໄດ້ ຫຼືວ່າຈະຈົດລົງປຶ້ມກໍໄດ້ເຊັ່ນດຽວກັນເນາະ. ຕົວນີ້ສຳຄັນທີ່ສຸດກໍຄືວາລີ 12 ຕົວເລກເນາະ ກໍຄືວາລີ 12 ຕົວເນາະ ເຮົາຕ້ອງຖ່າຍໄວ້ເນາະທຸກຄົນ. ຫຼັງຈາກນັ້ນກະສຳເລັດໃນການຕິດຕັ້ງເນາະ ເຂົ້າແອັບ ທຣັສວໍເລັດ ຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະໄດ້ແອັບໜ້າຕາແບບນີ້ເນາະທຸກຄົນເນາະ. ນີ້ເປັນຫຼຽນພື້ນຖານ ຫຼືວ່າມາດຕະຖານທີ່ເພິ່ນເພີ່ມຂຶ້ນມາເນາະ ຈະມີບິດຄອຍເນາະ ອີເທີຣຽມເນາະ ເມຈິກ BNB ຫຼືວ່າ TWT ເນາະທຸກຄົນເນາະ. ກະໄດ້ຫຼຽນທຣັສວໍເລັດ ຫຼືວ່າໄດ້ກະເປົາທຣັສວໍເລັດຂອງເຮົາມາເປັນທີ່ຮຽບຮ້ອຍແລ້ວເນາະ. ສຳຄັນທີ່ສຸດເນາະທຸກຄົນເນາະ ການທີ່ເຮົາຕັ້ງໃໝ່ ເຮົາຕ້ອງຈື່ວາລີ ແຕ່ວ່າຈື່ກະບໍ່ໂອເຄປານໃດ ເຮົາຕ້ອງຈົດໄວ້ ຫຼືວ່າເອົາໂທລະສັບອີກເຄື່ອງໜຶ່ງມາຖ່າຍຮູບໄວ້ເນາະ ແລະ ວາລີຕົວນັ້ນເນາະ ຫ້າມທຸກຄົນ ຫຼືວ່າໃຫ້ທຸກຄົນອື່ນຮັບຮູ້ເນາະ ໃນວາລີຕົວນັ້ນເນາະ ສຳຄັນທີ່ສຸດເນາະທຸກຄົນເນາະ. ໂອເຄ ຄືຕອນນີ້ເປົ້າໝາຍຂອງເຮົາກໍຄືເວັບເຜິ້ງເນາະທຸກຄົນເນາະ ໃນການຕັ້ງທຣັສວໍເລັດເນາະ. ຖ້າວ່າທຸກຄົນໃດເນາະ ຕ້ອງການທີ່ຈະເພີ່ມຫຼຽນຂຶ້ນມາເນາະ ສົມມຸດວ່າເນາະ ຕອນນີ້ເນາະ ຫຼຽນ JMPT ຂອງເຮົາບໍ່ມີເນາະທຸກຄົນເນາະ ຫຼຽນເຈມທຣັສຂອງເຮົາບໍ່ມີເນາະ ເຮົາສາມາດກົດເພີ່ມຫຼຽນດ້ານເທິງນີ້ໄດ້ເນາະ ນີ້ເນາະ ດ້ານເທິງຂວານີ້ເລີຍເນາະເພື່ອນເນາະ. ຫຼັງຈາກນັ້ນກົດຄົ້ນຫາເລີຍເນາະ ກໍຄື JU ເນາະ ຫຼືວ່າ JMPT ກໍຂຶ້ນຄືກັນເນາະທຸກຄົນເນາະ ແບບນີ້ເນາະ. ເຮົາສາມາດເປີດສະວິດດ້ານຂວານີ້ເລີຍເນາະ ນີ້ເນາະ ຫຼຽນກໍຈະມາຂຶ້ນມາປາກົດຢູ່ໃນໜ້າຫຼັກແບບນີ້ເນາະ ນີ້ເນາະ JMPT ເຮົາເນາະ. ຖ້າວ່າຕ້ອງການໂອນຫຼຽນມາ ເຮົາກໍກົດ Receive ເນາະ. ແບບນີ້ເນາະ ແລ້ວກົດ copy ທີ່ຢູ່ຂອງຫຼຽນຂອງເຮົາ. ຫຼຽນອື່ນໆກໍເຊັ່ນດຽວກັນເນາະທຸກຄົນເນາະ ເຮັດແບບດຽວກັນເນາະ. ຖ້າວ່າເປັນການໂອນຫຼຽນໄປທາງອື່ນ ເຮົາກົດທີ່ send ເນາະ ເອົາທີ່ຢູ່ຂອງຫຼຽນມາວາງໃສ່ ແລ້ວເອົາຈຳນວນຫຼຽນທີ່ເຮົາຕ້ອງການຈະໂອນໄປເນາະ. ໂຕນີ້ຕ້ອງລົບນີ້ເນາະ ໂຕນີ້ເປັນທີ່ຢູ່ຂອງຫຼຽນເນາະ. ສຳລັບການໂອນເງິນ ຫຼືວ່າໂອນຫຼຽນ ໂຕນີ້ເປັນການ swap ເນາະທຸກຄົນເນາະ swap ຫຼຽນ. ສົມມຸດວ່າຢາກໄດ້ ຢາກ swap JMBT ເປັນ BNB ກໍໄດ້ເນາະ JMBT ເປັນ USDT ກໍໄດ້ເນາະ ກໍຄືເປັນການ swap ຫຼຽນເນາະທຸກຄົນ. ແຕ່ວ່າເຮົາຕ້ອງມີຫຼຽນກ່ອນ ເຮົາຈຶ່ງສາມາດ swap ໄດ້ເນາະ ໂຕນີ້ເນາະ ສຳລັບ swap ເນາະ. ຖ້າວ່າເຮົາຕ້ອງການຫຼຽນອື່ນ ເຮົາກໍກົດເພີ່ມຫຼຽນອື່ນໄດ້ເຊັ່ນດຽວກັນເນາະທຸກຄົນເນາະ. ສົມມຸດວ່າ TRX ເນາະທຸກຄົນເນາະ TX ນີ້ໄດ້ທອນເນາະ ນີ້ເນາະ ກໍເອົາຂຶ້ນມາແບບນີ້ເນາະ ທອນເນາະ ກໍມີທີ່ຢູ່ TX ແບບນີ້ເນາະທຸກຄົນເນາະ. ຖ້າວ່າເຮົາມີຫຼຽນໃດເນາະ ສົມມຸດວ່າ USDT ເນາະ ໃນລະບົບຄຣິບໂຕເນາະ ມັນຈະມີເຄືອຂ່າຍຫຼາຍເຄືອຂ່າຍເນາະທຸກຄົນເນາະ. ສົມມຸດວ່າຫຼຽນ USDT ເນາະ ຂອງ BNB ກໍແບບໜຶ່ງເນາະ ຂອງໝໍນີ້ກໍແບບໜຶ່ງເດີທຸກຄົນເນາະ. ຂອງ TRX ກໍແບບໜຶ່ງເນາະ ຂອງ Bitcoin ກໍແບບໜຶ່ງເນາະທຸກຄົນ. ສົມມຸດວ່າເນາະ ເຮົາຕ້ອງການທີ່ຈະເພີ່ມຫຼຽນ USDT ແບບ BNB ເຄືອຂ່າຍຂອງ BNB ເຮົາກໍພິມຄຳວ່າ USDT ເນາະທຸກຄົນເນາະ. ມັນຈະຂຶ້ນໂຊຫຼຽນແບບນີ້ເນາະທຸກຄົນເນາະ. ຄືໂຕນີ້ເນາະ ຄືໂຕນີ້ແມ່ນ USDT Ethereum ເນາະ. ເວລາທີ່ເຮົາໂອນ ເວລາທີ່ເຮົາມີຫຼຽນເນາະ ຫຼືວ່າໂອນຫຼຽນ USDT ເຄືອຂ່າຍຂອງ Ethereum ເຮົາຈະເອົາຂອງເຄືອຂ່າຍ Ethereum ໄປໃສ່ເນາະ. ຖ້າວ່າເອົາ USDT ອື່ນ ມັນຈະບໍ່ໄດ້ເນາະທຸກຄົນເນາະ ຫຼຽນເຮົາຈະເສຍເນາະ. ຕອນນີ້ເນາະ ເຮົາຈະເພີ່ມເປັນ USDT BNB ເນາະ ເຮົາຈະເລື່ອນຫາເນາະທຸກຄົນ ເລື່ອນຫາເຄືອຂ່າຍ BNB Smart Chain ນີ້ເນາະທຸກຄົນເນາະ. USDT BNB Smart Chain ເນາະ ກໍຂຶ້ນມາແບບນີ້ເລີຍເນາະທຸກຄົນເນາະ. ເວລາໂອນຫຼຽນເນາະ ເຮົາຕ້ອງໂອນຫຼຽນທີ່ມີເຄືອຂ່າຍຂອງ BNB ເນາະ ທີ່ກາແບບນີ້ເນາະ. ຖ້າວ່າເປັນຫຼຽນ USDT ອື່ນໂອນມາໃສ່ ສະແດງວ່າຜິດ ສະແດງວ່າເສຍຫຼຽນເຮົາລ້າໆເນາະ. ໂຕນີ້ສຳຄັນທີ່ສຸດເນາະ ເຄືອຂ່າຍຂອງມັນ ມັນຈະມີ TRC20 ຂອງ TRX ເນາະທຸກຄົນເນາະ ERP20 ເນາະ BEP20 ເນາະທຸກຄົນເນາະ. ສຳລັບ BNB Smart Chain ເນາະ ສຳລັບເຄືອຂ່າຍເພິ່ນມັນຕ່າງກັນເນາະທຸກຄົນເນາະ. ທຸກຄົນຕ້ອງເຂົ້າໃຈໂຕນີ້ເນາະ ເວລາທີ່ເຮົາຈະໂອນຫຼຽນມາ ມັນສຳຄັນທີ່ສຸດເນາະ ຕ້ອງເອົາທີ່ຢູ່ກະເປົາໃຫ້ຖືກເນາະ ຫຼຽນຂອງເຮົາຈຶ່ງມາເນາະທຸກຄົນເນາະ. ໂອເຄເນາະ ສຳລັບການຕັ້ງແອັບ Trust Wallet ເນາະ ໃນການເກັບຫຼຽນຄຣິບໂຕເນາະ ຫຼືວ່າຫຼຽນເພີ່ມຂອງເຮົາ ກໍເບິດສ່ຳນີ້ເນາະ. ເພື່ອນໆຄົນໃດເນາະ ຕ້ອງການປ່ຽນຄວາມເຫັນ ຄວາມຄິດຄວາມເຫັນນຳກັນ ກໍສາມາດຄອມເມັນໃຕ້ຄລິບນີ້ໄດ້ເນາະທຸກຄົນເນາະ. ສຳລັບລິງ ຫຼືວ່າລິງເຜິ້ງ ລິງຫຍັງ ຫຼືວ່າລິງກັບໂຫຼດກະເປົາ ແອັດຈະປະໄວ້ໃຕ້ຄລິບນີ້ເລີຍເນາະ. ທຸກຄົນສາມາດກົດດາວໂຫຼດ ແລະ ມັນຈະເດ້ງໄປ Play Store ໄດ້ແບບອັດຕະໂນມັດເລີຍເນາະທຸກຄົນເນາະ. ກ່ອນຈາກກັນໄປ ຂໍຄົນໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງ Subscribe ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.